ໃສ່ລົດ ພາຍໄປເລີຍ ນີ້ນະ ຜົມຢູ່ເດີ. ໂອ້ ໂຕນີ້ແມ່ນ ອາດຊິແມ່ນແຕ່ເພິ່ນຢູ່ ໂຕນີ້ ຕົ້ນສະແປງ. ໄປນຳເພິ່ນເດີ. ມາເລື້ອຍແລ້ວ ມາເລື້ອຍ. ຖາມໄປໂລດ ອະທິບາຍເພິ່ນເດີ ລົດຊາດ ມີຫຍັງຖາມເພິ່ນເດີລຸງເດີ. ວ່າຊິຕາກອາກາດຢູ່ພີ້ທະ. ຂອບໃຈ ຂອບໃຈ ມາ ອະທິບາຍໃຫ້ຟັງ. ອັນນີ້ມັນຖ້ຳຂອງປະທານໄກສອນ ພົມວິຫານ. ບໍ່ຖືກເນາະ ຍ້ອນບໍ່ຖືກ. ເຈົ້າ ຄືວ່າປະທານໄກສອນ ພົມວິຫານ ຈະຂໍເລົ່າຫຍໍ້ເລີຍເນາະ. ໃນໄລຍະສົງຄາມຫັ້ນ ປະທານໄກສອນ ພົມວິຫານ ແລະ ບັນດາທ່ານຜູ້ນຳພັກລັດ ໄດ້ເລີ່ມຕົ້ນມາຢູ່ໃນຖ້ຳຫັ້ນຕັ້ງແຕ່ປີ 1963 ມັນເປັນຊ່ວງເວລາທີ່ວ່າອາເມລິກາເອົາບົມມາຖິ້ມໃສ່ເມືອງວຽງໄຊ ສະນັ້ນຜູ້ນຳເຮົາຕ້ອງໄດ້ຢູ່ໃນຖ້ຳ. ແລ້ວບັນດາເຮືອນຫຼັງນີ້ຕ່າງໆ ຢູ່ທາງນອກນີ້ ແມ່ນພາຍຫຼັງທີ່ວ່າເຊັນສັນຍາຢຸດຍິງໃນປີ 1973 ແລ້ວເພິ່ນຈຶ່ງອອກມາສ້າງຢູ່ທາງນອກ. ຜູ້ນຳເຮົາຈຶ່ງໄດ້ສົ່ງທີມງານເພື່ອມາສຳຫຼວດຖ້ຳ ແລ້ວສົ່ງທີມງານມາສຳຫຼວດຖ້ຳ. ເມື່ອສຳຫຼວດຖ້ຳມີຫຼາຍກວ່າ 100 ຖ້ຳ ແລ້ວເພິ່ນຈຶ່ງ ໂອ້ ຄິດວ່າຈະເໝາະສົມໃນການຕັ້ງຍົກຍ້າຍສຳນັກງານຂອງສູນກາງມາຢູ່ວຽງໄຊ. ເລຂາຢູ່ນຳກັນໃນຖ້ຳແຫ່ງນີ້. ແຕ່ກ່ອນມັນມີຕຽງ ວາງຕຽງ ແລ້ວກໍມີໂຕະຢູ່ນີ້ ມັນກິນເຂົ້ານຳກັນຢູ່ນີ້ ນອນກໍນອນນຳກັນຢູ່ຫ້ອງນີ້. ໄວ້ຢູ່ໄວ້ເຊີ ໄປເດີ. ເອົາຖ່າຍຮູບໄດ້ເນາະ. ເຈົ້າ. ສະຖານ ປະທານ ໂອ້ ເຢັນນະ ລົມມັນ. ຢູ່ໃນຫ້ອງນີ້ກໍເປັນບ່ອນຮັບປະທານອາຫານ. ນອກຈາກນັ້ນ ປະທານໄກສອນກໍໃຊ້ຫ້ອງນີ້ເປັນຫ້ອງອອກກຳລັງກາຍ. ສະໄໝນັ້ນເພິ່ນກໍມັກຫຼິ້ນປິງປອງເນາະ. ອໍ ມັກຕີປິງປອງເພິ່ນ. ຢູ່ຂ້າງນອກນີ້ແມ່ນເປັນ ແຕ່ກ່ອນເພິ່ນກໍມີໂທລະເລກເນາະ, ອັນນີ້ມັນສາຍໂທລະເລກ ເພື່ອຕິດຕໍ່ສື່ສານ. ເຮົານີ້ກໍທະຫານປ້ອງກັນເພິ່ນມານອນຢູ່ນີ້. ເພິ່ນມີທະຫານປ້ອງກັນຢູ່ສາມທ່ານ, ແຕ່ລະມື້ນີ້ພວກເພິ່ນກໍປ່ຽນປ່ຽນກັນເນາະ. ແຕ່ກ່ອນເພິ່ນມີຕັ້ງຢູ່ໃນປະຕູຫັ້ນ, ມີຕັ້ງຢູ່ຫັ້ນ ປ້ອງກັນ ນັ່ງຢູ່ຫັ້ນຕະຫຼອດ. ເຈົ້າ ເປັນປົດປ່ອຍປະເທດຊາດ ສົມບູນແລ້ວກໍຈຶ່ງຍ້າຍໄປຢູ່ວຽງຈັນ. ປະທານໄກສອນ ແລະ ບ່າວທອງວິນ ເຈົ້ານອນຢູ່ນີ້. ອັນນີ້ຕູ້ເຢັນ ເກັບອາຫານ. 9 ປີ 10 ປີ ເປັນ ມີກອງປະຊຸມ ຫຼືວ່າບໍ່ມີວຽກໄປທາງຕ່າງແຂວງ ໄປແນວໜ້າ ກໍໄປຫຼາຍ. ເພິ່ນເປັນລັດຖະມົນຕີກະຊວງ ເຮົາມາເບິ່ງແຜນທີ່ໂຕນີ້ອີກເນາະ ຈາກການມາເຄື່ອນໄຫວປະຕິວັດຢູ່ແຂວງຫົວພັນ ໂດຍສະເພາະຜູ້ນຳມາບັງຄັບ ຜູ້ນຳຍັງແຍ່ງກັນຢູ່ ຍັງບໍ່ທັນປົດປ່ອຍໄດ້ເທື່ອ. ການຮັກສາແລ້ວ ຢູ່ອັນນ່າ ທ່ານຄຳພູຂາ ຄຳສຸກແກ້ວລາ ກັບທ່ານເດີນ ສຸນວະລັດ ກໍຈະລົງສົງຄາມເນາະ ຕັ້ງແຕ່ປີ 1964 ເຖິງປີ 1970. ແຕ່ກ່ອນນີ້ຈະບໍ່ມີເສື່ອປານໃດ ມີແຕ່ໃສ່ນັ້ນເອງນີ້ ແນວນີ້ນະ ເອົາສານ ເອົາມາສານມາໃສ່ນະ ກະໝອນນະຄະ ໃສ່ຢູ່ເບື້ອງໜຶ່ງອີກນະ ຄືຢູ່ຕໍ່ໜ້າພວກເຮົານີ້ແມ່ນຖ້ຳຂອງທ່ານ ນູຮັບ ພົມສະຫວັນ. ລົງໄປທາງລຸ່ມນັ້ນແມ່ນຖ້ຳຂອງທ່ານ ອັນນ່າ ສາລີ ບົວຄຳຊາ ໄປທາງຫຼັງຜາໂຕນັ້ນແມ່ນຖ້ຳຂອງປະທານສຸພານຸວົງ. ຢູ່ເບື້ອງນັ້ນມີຖ້ຳຂອງທະນາຄານ ມີຖ້ຳທະນາຄານ ມີຖ້ຳກອງລຳລຽງ ແລ້ວກໍຢູ່ຜາທີ່ວ່າມີໂຕໜັງສືຢູ່ເທິງນະ ຢູ່ທາງລຸ່ມຫັ້ນຈະມີຖ້ຳທີ່ວ່າກວ້າງໃຫຍ່ ເພິ່ນຈະໃຊ້ຖ້ຳໂຕນັ້ນເປັນບ່ອນເກັບມ້ຽນລົດຖັງ ລົດ RM ຕ່າງໆ ຂີ່ອ້ອມລົດ ໂອ້ ຖ້າແມ່ນລະ ຖ້າເຮັດໄດ້ນີ້ ຮູ້ວ່າຄັກແຮງ. ເຈົ້າ. ອັນມີຖ້ຳແບບໃດເຮັດໃຫ້ມັນປອດໄພຈັ່ງໃດດີ? ແລະ ຊື່ກໍອະທິບາຍຢູ່ ເຂດອະນຸສອນສະຖານປະທານໄກສອນ ພົມວິຫານ The President ໄກສອນ ພົມວິຫານ Memorial ຢູ່ເທິງນີ້ເນາະ ເປັນຖ້ຳທ່ານປະທານໄກສອນ ພົມວິຫານ ເຊິ່ງຢູ່ໃນນີ້ຈະເປັນບ່ອນປະຊຸມຂອງກົມການເມືອງສະໄໝຕໍ່ສູ້ກູ້ຊາດ ຕອນນີ້ວ່າ ແຕ່ວ່າຍັງຢູ່ໃນສະພາບທີ່ວ່າດີຢູ່. ເຮົາຊິໄປເບິ່ງຖ້ຳສຸພານຸວົງ. ໃນຖ້ຳ ລົດຂອງເພິ່ນກໍຕ້ອງເອົາໄວ້ໃນຖ້ຳ. ເພິ່ນສ້າງໄວ້ເຮືອນຫຼັງນີ້ ກໍບໍ່ຮູ້ວ່າຈະໄດ້ຢູ່ນີ້ດົນເທົ່າໃດນະ ສ້າງໄວ້ເຮືອນຫຼັງໃຫຍ່ ແຕ່ວ່າ ຮູບໂຕນີ້ກໍ ອັນກໍມາອຸປະຖຳເຮັດ. ຜູ້ດິນ ເຂົາເຈົ້າເຮັດທາງລົດຂຶ້ນໄປ ເອົາອັນນ່າ ປືນໃຫຍ່ນະໄປຕັ້ງ ເອົາກົບຄອງໄປຫົວ ໄຟໄໝ້ ແມ່ນແຕ່ພໍເຮົາໄດ້ເອົາແຮງງານຢູ່ ອາທິດໜຶ່ງອະນາໄມສອງເທື່ອ ບໍ່ມີພະນັກງານອະນາໄມ ແນວມີບາງຄັ້ງຫັ້ນນະ ທ່ານສີທົນ ກົມມະດຳ ທ່ານໄຟດ່າງ ຫຼອດເລືອຍາວ ເພິ່ນກໍມາປະຊຸມ ມາປຶກສາຫາລືວຽກນຳທ່ານ. ມາຫ້ອງນີ້ກໍແມ່ນຫ້ອງເກັບມ້ຽນເອກະສານຂອງເພິ່ນ. ແຕ່ກ່ອນເພິ່ນມີຕູ້ເອກະສານບັກຫຼາຍໆຢູ່ນີ້ນະ ແຕ່ວ່າຫຼັງຈາກທີ່ວ່າເພິ່ນຍ້າຍໄປ ເພິ່ນກໍເອົາໄປໄວ້ຢູ່ເຮືອນທາງນອກ. ນອນ ຕອນນີ້ກໍຫ້ອງນອນຂອງປະທານສຸພານຸວົງ ແລະ ຄອບຄົວ ຄອບຄົວເພິ່ນຢູ່ນຳເພິ່ນນີ້ເລີຍ. ເພິ່ນມີລູກຫຼາຍຄົນ ມີ 10 ຄົນພຸ້ນເດ້. ໂອ້ 10 ລູກຊາຍແປດຄົນ ລູກຍິງສອງຄົນ ຢູ່ນຳກັນ. ເພິ່ນຢູ່ນຳກັນນີ້ ແຕ່ວ່າສ່ວນຫຼາຍລູກຜູ້ໃຫຍ່ຫັ້ນຈະໄປຮຽນຢູ່ຕ່າງປະເທດ ມີແຕ່ບາງຄັ້ງເພິ່ນຈຶ່ງມາຢ້ຽມຢາມ ສ່ວນຫຼາຍກໍຍັງແຕ່ຜູ້ນ້ອຍຢູ່ນຳພໍ່ແມ່. ໂຕນີ້ກໍເປັນຫ້ອງກັນລະເບີດເຄມີຄືກັນ. ອອກແບບໂອເຄ. ເຈົ້າ. ປ້ອງກັນໄພພິດ. ສ່ວນຫຼາຍມັນຖາມຂອງຜູ້ນຳທີ່ວ່າມີຕຳແໜ່ງ ກຽມເອົາປ້ອງກັນໄພພິດເຄມີໃຫ້. ໂຕນີ້ກໍຫ້ອງລູກສາວເພິ່ນ ນາງຍອດແກ້ວ ແລະ ນາງໄມຕີ ຈະນອນນີ້ແບບດຽວ. ຕໍ່ມານີ້ກໍຫ້ອງນອນລູກຊາຍ. ໂຕນີ້ກໍຫ້ອງນອນລູກຊາຍຄືກັນ ແຕ່ຢູ່ເບື້ອງນີ້ມີແພດປະຈຳເພິ່ນ. ອໍ ມັນມີຫຼາຍ. ນ້ຳຕົວນີ້ຈະໄຫຼມາເປັນຝານີ້ເລີຍ. ໂອ້ ໄຫຼລົງມານີ້ເລີຍ. ເອີ ໄຫຼມາຈາກນີ້ເລີຍ. ອໍ ນ້ຳລິນ. ເດີນນີ້ໄກບໍ່ ຕອນນີ້ໄປ? ພຸ້ນສິບປະເສີດກໍບໍ່ໄດ້ໄກປານໃດ ມັນກໍຢູ່ໃນ ເພາະວ່າທາງເຮົາເມືອບໍ່? ກໍຢູ່ໃນອ້ອມແອ້ມເທດສະບານນີ້ແຫຼະ. ໄປບໍ່ໄດ້ບໍ່? ອີກຊົ່ວໂມງໜຶ່ງເຮົາເບິ່ງໄດ້ຢູ່ຕິ. ໃຊ້ເວລາດຽວນີ້ກໍສາມ ເວລາເພິ່ນ ເວລາມີປະຊຸມ ພວກແຕ່ລະຜູ້ນຳເຮົາ ແຕ່ລະທ່ານເພິ່ນມີລົດຈິບເນາະ. ໂອ້ ໂຊເຟີລົດຂອງເພິ່ນຈະສົ່ງເພິ່ນໄປແຕ່ເຊົ້າໆ ໄປຮອດຖ້ຳນາງໄກສອນຫັ້ນ ແລ້ວໂຊເຟີເພິ່ນຈະກັບຄືນມາ ຮອດຕອນຄ້າຍແລງຫັ້ນເພິ່ນຈະໄປຮັບ. ໄດ້ບົດຮຽນວ່າພວກເຮົາຈຳເປັນຕ້ອງໄດ້ສ້າງກຳແພງອັດປາກຖ້ຳ ເພື່ອບໍ່ໃຫ້ເກີດເຫດຄືກັບຢູ່ເມືອງຄຳນີ້ອີກ. ສະນັ້ນ ຖ້ຳໂຕນີ້ກໍເປັນຖ້ຳເປີດ ບໍ່ມີຫຍັງບັງ. ຫ້ອງນີ້ກໍເປັນຫ້ອງປະຊຸມຂອງບັນດານາຍທະຫານໃນໄລຍະສົງຄາມ. ຫ້ອງນີ້ກໍເນື່ອງຈາກວ່າຫ້ອງນີ້ເພິ່ນມີເອກະສານຕ່າງໆຂອງທະຫານແດ່ນະ ເພິ່ນຈັ່ງວ່າໄດ້ເຮັດຕົວນີ້ກັນເອົາໄວ້. ອໍ. ໃນຮູບຫັ້ນກໍສອນໄຊ ສີພັນດອນ ໃນເຮົານີ້ນະ. ອັນນີ້ກໍຖ້ຳເຊື່ອມໂຍງລະຫວ່າງຖ້ຳຂອງໄປໃສ່ຫ້ອງກອງບັນຊາການຢູ່ທາງລຸ່ມນີ້. ຂຶ້ນໄປປະຊຸມນຳເພິ່ນຢູ່ເທິງ. ເຈົ້າ ເຈົ້າ. ອໍ ອັນນີ້ບ່ອນຢູ່ທະຫານເນາະ. ແມ່ນລະ ອັນນີ້ລະຈະເປັນເຂດຫ້ອງການເມືອງກອງທັບ. ເຈົ້າ. ທ່ານສະໝາ ວິຍະເກດ ເພິ່ນເປັນຫົວໜ້າຫ້ອງການເມືອງ ເພິ່ນນອນຢູ່ນີ້ນະ. ເຈົ້າ ເຈົ້າ. ຢູ່ໃນນີ້ກໍມີເວທີຂອງສິລະປະກອງທັບຢູ່ນີ້. ບໍ່ເຄີຍໄດ້ມາ. ໂຕເທິງນີ້ມີແຕ່ກ່ອນ ແຕ່ວ່າໂຕນີ້ນີ້ ໂຕທາງລຸ່ມນີ້ຄົວທະຫານຢູ່ນີ້. ສູນບັກຊາໃຫຍ່. ວ່າຝົນຕົກແລ້ວເພິ່ນກໍສ້າງມາຢູ່ນີ້. ອໍ ມັນໃຫຍ່ເດ້ເນາະ. ຫຼັງຈາກນັ້ນ ແມ່ນລະ ຫ້ອງນີ້ແຫຼະ. ເພາະວ່າອັນເດືອນແລ້ວເຂົາຈະສົ່ງກັນຕ່າງປະເທດມາເດ້. ບັນດາຮູບພາບເຫດການເຄື່ອນໄຫວສະໄໝກ່ອນ ມັນມີຈຳນວນໜຶ່ງຢູ່ນີ້. ພາບຕອນເຂົາຊຸມນຸມຢູ່ນີ້. ຊຸມນຸມກັນຢູ່ໃນຖ້ຳໂຕນີ້. ຕອນນັ້ນຜາໄມ້ແຕະຫັ້ນເນາະ ຕອນນັ້ນ. ແຕະກ່ອນ ເຂົາລະເອົາແຕະໃສ່ ແລ້ວຕໍ່ມາເຂົາເຈົ້າລະກໍ່ໃສ່. ໃນເບື້ອງຕົ້ນເຂົາລະເອົາແຕະ. ຢູ່ນີ້ແຫຼະຕະຫຼອດ. ຢູ່.